ກ່ອນ ກ່າຍໄປລົດທາງນອກ. ນີ້ໃສ່ກະພາເລີຍບັດນີ້. ໂອ້ ໃສ່ກະພາເຈເອົາເລີຍ. ຕຳມື້ນີ້ນີ້ເອົາໄວ້ກິນມື້ອື່ນແມ່ນບໍ່ນີ້? ບໍ່ໄດ້ກິນມື້ນີ້ ກິນມື້ນີ້ເລີຍ. ບ້າ ພິລຶກເນາະ. ບໍ່ມີ ລຳບາກບ້ານນີ້. ແມ່ນແຫຼະ ບໍ່ມີໂຮງສີເນາະ. ວັງເຕົາຫັ້ນ ເຂົາເອີ້ນວ່າຕັ້ງວ່າເຕົາຕຸງແຕງ ຊື່ບ້ານນະ. ຢູ່ເທິງພູພຸ້ນບໍ່? ລຸ່ມ. ໄປຕັກນ້ຳບໍ່? ອີຫຍັງນະ ຊີ້ນ. ໂອ້ ໄດ້ຊີ້ນຫຼາຍແທ້. ໄປລ້າງຊີ້ນຢູ່ນ້ຳເຊພີ່ນ້ອງເນາະ. ໂອ້ ບ້ານນີ້ກວ້າງໃຫຍ່ຄືກັນ. ບ້ານຫຍັງວະນີ້? ຄືບໍ່ຈັກຮອດຊື່ບ້ານພີ່ນ້ອງ, ບໍ່ເຄີຍມາຖ່າຍເຂດນີ້ຈັກເທື່ອເລີຍ. ໂອ້ ເນາະ ແຕ່ກ່ອນກ່າຍໄປລົດທາງນອກ. ກວ້າງ ບ້ານໃຫຍ່ຄືກັນພີ່ນ້ອງເນາະ. ບາຍດີ. ໂອ້ ໝູ່ບ້ານຫຍັງວະນີ້? ຕາຮວກບໍ່ນີ້? ຈັກແລ້ວ ບໍ່ເຄີຍເຂົ້າມາຈັກເທື່ອ. ປົກກະຕິຂີ່ລົດກ່າຍຕະຫຼອດ, ຄິດວ່າມັນບໍ່ມີເຮືອນທາງໃນນີ້ນາ, ເຫັນແຕ່ຢູ່ແຄມທາງສອງສາມຫຼັງຫັ້ນ. ເຂົ້າມາມື້ນີ້ພັດເປັນບ້ານໃຫຍ່ທາງໃນ. ໂອ້ ບ້ານຕາຮວກນັ້ນນີ້ເນາະ. ໂດຍ ບໍ່ເຄີຍມາຈັກເທື່ອເດ້, ມີແຕ່ຂີ່ລົດກ່າຍທາງພຸ້ນ. ຄິດວ່າບໍ່ມີບ້ານຄົນຢູ່ໃນນີ້ ຄິດວ່ານະ. ເນາະ ບ້ານຕາຮວກ ຄຸ້ມນ້ອຍເນາະນີ້ເນາະ. ຄຸ້ມໃຫຍ່ຢູ່ພຸ້ນແມ່ນບໍ່? ອາບນ້ຳເຊລະມັງນີ້ບໍ່? ໂອ້ ອັນນີ້ໃຊ້ເຊລະມັງຢູ່ນີ້ເນາະ. ພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ມື້ນີ້ບ່າວແກ້ວໄດ້ເດີນທາງຢູ່ທີ່ໝູ່ບ້ານຕາຮວກ ຄຸ້ມນ້ອຍພີ່ນ້ອງ. ເຊິ່ງວ່າໝູ່ບ້ານນີ້ບໍ່ເຄີຍມາຈັກເທື່ອເນາະ, ແຕ່ກ່ອນຄິດວ່າບໍ່ມີບ້ານເນາະ, ແຕ່ເຂົ້າມາມື້ນີ້ ໂອ້ ບ້ານຫຼັງໃຫຍ່ຫຼັງໂຕທາງໃນ. ເຮົາມາໄດ້ຄັ້ງແລກໃນຊີວິດເລີຍພີ່ນ້ອງ. ເຮົາໄປເບິ່ງພາບບັນຍາກາດ ຫຼື ວິຖີຊີວິດໃນໝູ່ບ້ານນຳກັນເນາະ ເປັນຈັ່ງໃດ ວ່າໝູ່ບ້ານນີ້ຈະມີພາບບັນຍາກາດແນວໃດແດ່, ເຂົາເຈົ້າຕັກນ້ຳຕັກໃນບໍ່, ເພາະວ່າເຮົາບໍ່ເຄີຍມາຈັກເທື່ອໃນໝູ່ບ້ານນີ້ເນາະ. ໄປຕິດຕາມຊົມນຳກັນເລີຍພີ່ນ້ອງ. ໂອ້ ຕັກນ້ຳ ຕັກນ້ຳໃສ່. ນ້ຳລິນບໍ່ນີ້ ຫຼືນ້ຳບາດານ? ນ້ຳລິນເນາະ. ຕໍ່ລົງມາຈາກພູບໍ່? ເພິ່ນຕັກນ້ຳພີ່ນ້ອງ. ອູ້ ເປີດຕູ້ໄວ້ແລ້ວທາງນັ້ນ. ຕັກນ້ຳ ຜູ້ສາວມາຕັກນ້ຳ. ຕັກນ້ຳກິນບໍ່? ນ້ຳກິນບໍ່ນີ້? ນັ້ນ ບໍ່ທັນໄດ້ເຕັມຊ້ຳ. ມາຕັກນ້ຳກິນ ນັ້ນ ເຕັມແລ້ວບັດນີ້. ນີ້ໃສ່ກະພາເລີຍບັດນີ້. ໂອ້ ໃສ່ກະພາເຈເອົາເລີຍ. ບໍ່ທຳມະດາເດ້. ຕັກເອົາແນວນີ້ເລີຍ ບໍ່ມີກອກປິດເລີຍເນາະ. ບໍ່ມີ. ໂອ້ ກາງຄືນນີ້ປ່ອຍປະເລີຍບໍ່ນ້ຳນີ້? ປ່ອຍມັນໄຫຼເລີຍ. ແມ່ນ. ໂອ້ ເນາະ ເປັນຕາເສຍດາຍນ້ຳນີ້. ປ່ອຍເລີຍພີ່ນ້ອງ. ເປັນໂຄງການຊ່ອຍເຫຼືອເພິ່ນວ່າ. ເນາະ. ໂອ້ ໜ້າເສຍດາຍເຂົາເຈົ້າເປີດເພງໄວ້. ໂອ້ ໝູ່ບ້ານນີ້ບໍ່ມີໄຟຟ້າພີ່ນ້ອງເອີຍ. ເປັນຄັ້ງແລກໃນຊີວິດເລີຍທີ່ເຮົາໄດ້ມາເນາະໝູ່ບ້ານນີ້. ໂອ້ ບໍ່ເຄີຍມາຈັກເທື່ອ ຕັ້ງແຕ່ບ່າວແກ້ວໄດ້ເກີດມາເນາະ. ຄັ້ງແລກໃນຊີວິດທີ່ໄດ້ມາໝູ່ບ້ານນີ້ເນາະ. ເປັນໝູ່ບ້ານ ເຂົາເຈົ້າເອີ້ນວ່າບ້ານກາງ ບ້ານທີ່ຢູ່ໃນປ່າໃນດົງນີ້ພີ່ນ້ອງເອີຍເນາະ. ປ້າ ເບິ່ງ ແຕ່ເສຍດາຍເຂົາເຈົ້າເປີດເພງໃສ່ພີ່ນ້ອງເອີຍ ເສຍດາຍເລີຍ. ຄັນເຂົາບໍ່ເປີດເພງນີ້ ອູ້ ຄັກອີ່ຫຼີ. ເສຍດາຍພີ່ນ້ອງ. ເບິ່ງຕຳເຂົ້າ ໂອ້ ຕຸ່ມໆຢູ່ ຜັດເຂົ້າ ກ່ອນຕຳເຂົ້າເນາະ. ສະບາຍດີ ຕຳເຂົ້າ. ໂອ້ເນາະ ບ້ານກ້າງບໍ່ນີ້? ບ້ານກ້າງແມ່ນແຕ່ວ່າ ຄັ້ງແລກໃນຊີວິດໄດ້ມາບ້ານກ້າງ ບໍ່ເຄີຍມາຈັກເທື່ອ. ໂອ້ ຫາກະເຫັນບ້ານກ້າງ ຍິນແຕ່ຊື່ບ້ານກ້າງ ບ້ານກ້າງ. ຕຳເຂົ້າ ບໍ່ມີໂຮງສີເນາະ ມີໄຟຟ້າເນາະ. ໄຟຟ້າ ຕຳເອົາ. ບໍ່ມີໄຟຟ້າພີ່ນ້ອງເອີຍ ເພິ່ນຕຳເອົາເນາະ ຕຳເຂົ້າ. ໂອ້ ຄັກແລ້ວ ບ້ານຢູ່ປ່າຢູ່ດົງນີ້ ສະຫງົບດີເດ້. ສຸດນີ້ແຫຼະ ບໍ່ມີທາງໄປຕໍ່ບໍ່ນີ້? ນີ້ ໄປບ້ານຫຍັງອີກທ່ານນັ້ນ? ໄປບ້ານກະໂອນ. ໂອ້ ອອກໄປກະໂອນພຸ້ນ. ໄກເດ້ຈາກນີ້ເນາະ. ໄກເຕີບເດ້ ບ້ານກະໂອນພຸ້ນ ຢູ່ພຸ້ນແຫຼະກະໂອນ. ຕຳເຂົ້າເນາະ. ຕຳທຸກມື້ແລ້ວບໍ່ນີ້? ຕຳເຊົ້າຕຳແລງ. ຕອນແລງ. ຕຳມື້ນີ້ນີ້ ຕຳມື້ນີ້ນີ້ ເອົາໄວ້ກິນມື້ອື່ນແມ່ນບໍ່ນີ້? ບໍ່ໄດ້ກິນມື້ນີ້ ກິນມື້ນີ້ເລີຍ. ບ້າ ພິລຶກເນາະ. ບໍ່ມີ ລຳບາກບ້ານນີ້. ແມ່ນແຫຼະ ບໍ່ມີໂຮງສີເນາະ ມັນເກັບເຂົ້າສານບໍ່ໄດ້ເດ້. ຕຳນີ້ກະໄປມາກິນພີ່ນ້ອງ ຜູ້ເປັນລູກໃພ້ນີ້ກະຕ້ອງລຳບາກໜ້ອຍໜຶ່ງແຫຼະເນາະ. ເຈົ້ານີ້ຊິແມ່ນມາແຕ່ບ້ານອື່ນບໍ່ ມາຢູ່ນີ້ ແມ່ນບໍ່? ຂ້ອຍເບິ່ງ ຫັ້ນເດ້ ຂ້ອຍເບິ່ງ. ມື້ນີ້ເຮົາສຳພາດອ້າຍຜູ້ໜຶ່ງເນາະ ທີ່ເພິ່ນຢູ່ໝູ່ບ້ານທີ່ເຮົານອນເມື່ອຄືນນີ້ ຄືໝູ່ບ້ານເຕົາຕຸງແຕງເນາະ. ເຮົາມາຖາມປະຫວັດການເປັນມາຂອງໝູ່ບ້ານເຕົາຕຸງແຕງເນາະ ເປັນຫຍັງຈັ່ງວ່າຕັ້ງຊື່ບ້ານເຕົາຕຸງແຕງເນາະ ແລ້ວກະທາງອ້າຍເພິ່ນຊິອະທິບາຍໃຫ້ລະອຽດວ່າປະຫວັດຄວາມເປັນມາເປັນແນວໃດເນາະ. ຈະມີຫຍັງແດ່ພີ່ນ້ອງ? ຊື່ຫຍັງ? ຖັງ ຖັງ ແມ່ນ ຖັງເນາະ. ດຽວທີມງານເຮົາຊິຖາມປະຫວັດ ມີວັງເຕົາຫັ້ນ ໂອ້ ເຂົາເອີ້ນວ່າຕັ້ງວ່າເຕົາຕຸງແຕງ ໂອ້ ຊື່ບ້ານນະ. ຢູ່ເທິງພູພຸ້ນບໍ່? ລຸ່ມພູພຸ້ນ. ໂອ້ ຢູ່ລຸ່ມພູ ມັນມີວັງນ້ຳບໍ່? ແມ່ນ. ມັນມີວັງນ້ຳ ຊື່ວ່າວັງເຕົາ. ແມ່ນ. ໂອ້ ເພິ່ນກໍເລີຍໃສ່ວ່າເຕົາຕຸງແຕງ. ແມ່ນແຫຼະ. ໂອ້ ເຮັດໃດຈຶ່ງມາ ສະໄໝແຕ່ກ່ອນເຮັດໃດເພິ່ນຈຶ່ງມາຕັ້ງບ້ານເຮືອນຢູ່ພີ້ ຢູ່ກົ້ນເຫວພຸ້ນ? ເອົ້າ ຕອນແຕ່ກີ້ອັນ ປູ່ຍ່າເດ້ ເຮົາມາຢູ່ພີ້. ມັນຄົນແຕ່ເກົ່າໜີເສິກໜີເສືອບໍ່? ແມ່ນ. ໜີເສິກເນາະ. ສະໄໝສົງຄາມເນາະ. ສະໄໝສົງຄາມ. ແລ້ວມາເຮັດເຮືອນ ເຂົາມາຢູ່ພູຢູ່ຜາຫັ້ນ. ໂອ້ ຫຼັງຈາກນັ້ນແຫຼະ ເຂົາຍ້າຍມາຢູ່ລຸ່ມພີ້ເນາະ. ແມ່ນ. ຫຼັງຈາກວິດເສິກວິດເສືອແລ້ວກໍຍ້າຍລົງມາແຕ່ພູພຸ້ນ ແລ້ວມາຕັ້ງ ມາຕັ້ງຢູ່ບ່ອນສາຍນ້ຳນີ້. ເພາະວ່າເຫັນ ມັນມີນ້ຳກິນຢູ່ນີ້ເດ້. ເຫັນມີຫ້ວຍນ້ຳລຳເຊທີ່ວ່າມັນອຸດົມສົມບູນເໝາະສົມ. ເພິ່ນກໍຕັ້ງບ້ານໃສ່ ວ່າໃຫ້ວ່າມັນສະດວກໃນການຫາກິນເນາະ ຫາກິນ ແລ້ວກໍນ້ຳໃຊ້ແມ່ນບໍ່? ນ້ຳກິນ ນ້ຳອາບ ແລ້ວກໍການຫາປາ ທີ່ວ່າມັນສະດວກສະບາຍ ເພິ່ນກໍຕັ້ງບ້ານຢູ່ໃນຫ້ວຍຫັ້ນເລີຍເນາະ. ແຕ່ກີ້ນີ້ມີສີ່ບ້ານບໍ່ຢູ່ນຳກັນ? ສີ່ຫ້າບ້ານພຸ້ນແຫຼະ. ທີ່ເຂົາແຕກຕ່າງເດ້. ມັນແບບວ່າເຂົາຍ້າຍ ຍ້າຍອອກຈາກບ່ອນດຽວນີ້ໝົດ. ແມ່ນ. ສີ່ບ້ານເນາະ. ມີບ້ານໃດແດ່ຫັ້ນ? ບ້ານນັ້ນເຕົາໄຕ້ຫັ້ນ ເຕົາໄຕ້ ຕີນນະດອນລະແມ່ນໝົດ. ໂອ້ ມີແຕ່ບ້ານດຽວໝົດ ມີແຕ່ບ້ານເຕົາໝົດນັ້ນແຫຼະ. ຖືວ່າຫຼາຍໝູ່ບ້ານນະ ແຍກຈາກກັນ. ແຕ່ກ່ອນນະຢູ່ນຳກັນຢູ່ວັງເຕົາຫັ້ນ. ເທິງອາງໍຫັ້ນກໍແມ່ນ ເທິງອາງໍ ປະມານສີ່ຫ້າໝູ່ບ້ານແຫຼະ. ຫຼັງຈາກສະຫງົບແລ້ວກໍແຍກອອກມາເປັນສີ່ຫ້າໝູ່ບ້ານ ແລ້ວມາຕັ້ງຖິ່ນຖານໃຜມັນບັດນີ້. ແລະບ້ານເພິ່ນນີ້ໄປຖືກຕັ້ງບ່ອນອັນນີ້ນີ້. ແມ່ນ. ບ່ອນອັນກົ້ນເຫວນີ້. ກົ້ນເຫວແຄມຫ້ວຍນີ້ເນາະ. ແຄມຫ້ວຍນີ້ ແຄມຫ້ວຍເຊລະມັງ. ອັນນັ້ນເນາະ ເພິ່ນຈຶ່ງເອີ້ນວ່າບ້ານເຕົາຕຸງແຕງເນາະ. ໂອ້ ນີ້ເນາະ ປະຫວັດຄວາມເປັນມາເນາະທ່ານຜູ້ຊົມເນາະ. ເພາະວ່າວັງເຕົາຕົວນັ້ນເປັນວັງເຕົາສັກສິດເດ້. ວັງເຕົາສັກສິດ. ເຕົາສັກສິດ ບໍ່ໃຫ້ຕັດໄມ້ທຳລາຍປ່າເຂດນັ້ນເດ້. ຕັດໄມ້ທຳລາຍປ່າບໍ່ໄດ້ ວັງຕົວນັ້ນມັນເປັນສັກສິດເດ້. ຖ້າເຮົາໄປຊູນ ຄືເພິ່ນເວົ້າແຫຼະ ຖ້າເຮົາໄປຊູນໝ່ອງຫັ້ນ ມັນຈະມີອັນເປັນໄປພາຍໃນບ້ານ. ໂອ້ ເຈົ້າໄປນີ້ ໂອ້ຍ ແຮ່ງຄັກເດ້ ມັນປ່າຕົວນັ້ນຫັ້ນ. ເປັນວັງເນາະ. ມັນມີປ່າສັກສິດດຽວ ລູກຊາຍເຈົ້າ. ໂອ້ ປະຫວັດຄວາມເປັນມາທ່ານຜູ້ຊົມ ປະມານນີ້ເນາະ. ເຮົາຊິໄປຖ່າຍຕໍ່ຄລິບໂຕນີ້ ໄປຕໍ່ຢູ່ບ້ານອາງໍພຸ້ນແຫຼະ. ນີ້ເດີນທາງຕໍ່ພີ່ນ້ອງ ປະມານ 5 ກິໂລຈາກນີ້ໄປ ເພື່ອຊິຮອດບ້ານ. ສະບາຍດີ ໄປຕັກນ້ຳບໍ່? ອີຫຍັງນະ ຊີ້ນ. ໂອ້ ໄດ້ຊີ້ນຫຼາຍແທ້. ໄປລ້າງຊີ້ນຢູ່ນ້ຳເຊພີ່ນ້ອງເນາະ. ຜູ້ສາວເດ້ນີ້. ໂອ້ ຕັກນ້ຳແລ້ວ ຍາມແລງໆ. ຕັກເອົານ້ຳກິນບໍ່ແມ່ໃຫຍ່? ແມ່ນບໍ່? ໂອ້ ເຂົາກະເຈົ້ານຸ່ງ. ໄປພີ່ນ້ອງ ໄປເບິ່ງນຳກັນເນາະ. ບ່ອນຈຸດທີ່ເຂົາເຈົ້າເອົານ້ຳ ໜ້າຈະແມ່ນນ້ຳກິນແຫຼະພີ່ນ້ອງ. ເຫັນກະຕຸກນ້ອຍໆ ເຂົາເຈົ້າຖືຢູ່ ນ້ຳກິນ ນ້ຳໃຊ້ເນາະ ແລ້ວກະນ້ຳ ຕອນແລງເຂົາເຈົ້າມາອາບນ້ຳຢູ່ນີ້ແຫຼະ ທ່ານຜູ້ຊົມເອີຍ. ໂອ້ໂຫ ຕັກເອົານ້ຳກິນບໍ່ນີ້ບໍ່? ໂອ້ ໃສຂະໜາດນ້ຳເຊລະນອງ. ຕັກເອົານ້ຳກິນທ່ານຜູ້ຊົມເນາະ ຍາມແລງໆ ວິຖີຊີວິດໃນຊົນນະບົດ ເຂດຫ່າງໄກສອກຫຼີກ ໄກຈາກຕົວເມືອງຫຼາຍເດ້ໝູ່ບ້ານນີ້ນະ. ໂອ້ ເອົາໜັງມາລ້າງໜັງຄວາຍ ຄັກແລ້ວບັດນີ້. ຊີ້ນຫຼາຍເນາະ ຄົນໃນບ້ານນີ້ບໍ່ຫຼາຍຫຼັງຄາເນາະ ສີ່ຫ້າ ປະມານ 10 ໄດ້ບໍ່ 10 ຫຼັງຄາບ້ານນີ້? 12 12. ໂອ້ ຫຼັງຄາໜຶ່ງເປັນກິໂລແລ້ວຊີ້ນ. ເຮັດຮີດບໍ່? ເຂົາເຮັດຮີດບໍ່ຊີ້ນອັນນີ້ ຄວາຍນີ້? ເຮັດຮີດ ຮີດຂອງປະເພນີ. ເອົາແມ່ ຕັກແມ່ນ້ຳ ຕັກເລີຍ. ອັນນີ້ເປັນເຊລະນອງອີກແຫ່ງໜຶ່ງທ່ານຜູ້ຊົມ ເຫັນບໍ່? ສົດໆງາມໆ ຈະມີຫາດຊາຍຢູ່ກາງນ້ຳມັນ ເປັນນ້ຳເຊທີ່ອັນ ຢູ່ເທິງນີ້ມັນອາດຈະບໍ່ກວ້າງຄືຢູ່ແຖວລຸ່ມເນາະ ແຖວລຸ່ມມັນຈະກວ້າງທ່ານຜູ້ຊົມ. ອັນນີ້ມັນນ້ອຍທ່ານຜູ້ຊົມເນາະ. ເຮົາກະຄັ້ງແລກໃນຊີວິດທີ່ໄດ້ມາໃນໝູ່ບ້ານນີ້ເນາະ ບໍ່ເຄີຍມາຈັກເທື່ອເລີຍ. ອ້ອມດ້ວຍພູຜາປ່າໄມ້ທ່ານຜູ້ຊົມ. ເຫັນບໍ່? ສະບາຍ ສັນໄລໂດຍທັນສະໄໝເນາະ ເອົາຂີ້ຊາຍໃສ່ເລີຍນີ້ ມັນກໍສະອາດຄືກັນໄດ໋ພີ່ນ້ອງເອີຍ. ຄັກເລີຍ.